ສະບາຍດີຕອນເຊົ້າເນາະທຸກຄົນເນາະ, ມາພົບມາພໍ້ສອງໜຸ່ມນ້ອຍບ້ານນາເຊັ່ນເກົ່າເຊັ່ນເຄີຍທຸກຄົນ. ກະສະບາຍດີ ບັນຍາກາດແບບບ້ານເຮົາເນາະ, ກະຄືຢູ່ທົ່ງໄຮ່ທົ່ງນາຄືເກົ່າເນາະ, ຢູ່ສວນຄືເກົ່າທຸກຄົນ. ກະມື້ນີ້ມາລຽບເບິ່ງສວນຕອນເຊົ້າຄືເກົ່າ, ເພາະວ່າກະປູກໄດ້ 2 ອາທິດ 2 ອາທິດກັບມື້ນີ້ແລ້ວເນາະທຸກຄົນ. ກະພໍດີໄດ້ 2 ອາທິດ ກະເລີຍມາອັບເດດໃຫ້ທຸກຄົນໄດ້ເບິ່ງນຳກັນເນາະ. ແຕ່ວ່າຜົນເສຍຫາຍເນາະທຸກຄົນ, ມີຜົນເສຍຫາຍ ເພາະວ່າມີພາຍຸເຂົ້າເນາະ, ມີໝາກເຫັບຕົກ ແລ້ວກະເຮັດໃຫ້ໝາກແຕງນີ້ຫັກໄປຫຼາຍພໍສົມຄວນເນາະ, ກະຖືວ່າເຄິ່ງໆໄປແລ້ວເນາະ, ໜຶ່ງສ່ວນຕໍ່ສອງສ່ວນພຸ້ນແຫຼະທຸກຄົນ. ກະຖືວ່າມີ ມັນລົ້ມແດ່ ແລ້ວກະມີຜົນເສຍຫາຍຫຼາຍເນາະ, ແລ້ວກະເຮົາຕ້ອງໄດ້ມາມັດຄືນ. ໂອ້ ລຳບາກເນາະທຸກຄົນ. ຖ້າຝົນຕົກທຳມະດາທົ່ວໄປກະບໍ່ເປັນຫຍັງເນາະທຸກຄົນ, ອັນນີ້ເປັນຟ້າລົມແດ່ ແລ້ວກະມີໝາກເຫັບຕົກແດ່ເນາະ, ກະເລີຍເຮັດໃຫ້ເປັນຍອດໝາກແຕງເນາະ ມັນຫັກເນາະ. ແຕ່ວ່າບໍ່ຮູ້ວ່າມັນຈະເປັນແນວໃດເນາະ, ປົ່ງຂຶ້ນບໍ່ ຫຼືວ່າມັນຈະຕາຍບໍ່ເນາະ, ແຕ່ວ່າມີຜົນເສຍຫາຍຫຼາຍເນາະ. ດຽວມາເບິ່ງນຳກັນທຸກຄົນ. ອັນນີ້ມາອັບເດດໃຫ້ທຸກຄົນເບິ່ງເນາະ, ຫຼັງຈາກເຮົາປູກໄດ້ 2 ອາທິດ ກະລັອກນີ້ ຫຼືວ່າແຖວນີ້ທຸກຄົນ, ໂຕນີ້ເຮົາມາມັດຄືນແລ້ວເນາະ, ເຮົາມາມັດຄືນ ກະເລີຍຕັ້ງຂຶ້ນ. ແຕ່ວ່າຍັງໂຕລັອກທີສອງ ທີສາມ ທີສີ່ນັ້ນ ເຮົາຍັງບໍ່ໄດ້ມັດຄືນເທື່ອເນາະ, ມັນຈະມີບາງກົກນັ້ນລົ້ມລົງ ແລ້ວກະຫັກລົງເນາະ. ແຕ່ວ່າລັອກນີ້ເຮົາມາມັດຄືນແລ້ວ ກະເບິ່ງ ເສຍດາຍໝາກແຕງທຸກຄົນ. ເລີ່ມທີ່ຈະໃຫຍ່ຂຶ້ນເນາະ ງາມຂຶ້ນ, ແຕ່ວ່າມີຟ້າລົມ ຟ້າລົມມາກ່ອນ. ແຖວນີ້ກະຖືວ່າເປັນລະບຽບຮຽບຮ້ອຍດີ ເພາະວ່າອັນນີ້ເຮົາມາມັດຄືນແລ້ວ. ອັນນີ້ຍັງມີໂຕນ້ອຍເນາະ, ໂຕນ້ອຍໂຕໃຫຍ່ບໍ່ສ່ຳກັນເນາະ. ໂຕນ້ອຍນີ້ເຮົາຍັງບໍ່ມັດເທື່ອ, ມັດບໍ່ໄດ້ເທື່ອເນາະ. ເຮົາມັດສະເພາະແຕ່ໂຕໃຫຍ່. ຕາຍໄປຫຼາຍທຸກຄົນ, ແບບຍອດມັນຫັກ ແຕ່ວ່າບໍ່ຮູ້ມັນຈະປົ່ງຂຶ້ນແລ້ວຍັງປົກກະຕິຄືເກົ່າບໍ່ເນາະ. ມີແຕ່ລັອກນີ້ຍັງບໍ່ແລ້ວເທື່ອເນາະ, ພໍດີເຮົາຕ້ອງໄດ້ມັດຄືນແລ້ວຍັງບໍ່ແລ້ວເທື່ອ ເພາະວ່າມີບາງອັນນີ້ຈະລົ້ມລົງ ຫຼັງຈາກຟ້າລົມມາເນາະ. ນີ້ ຄືແບບນີ້ທຸກຄົນ, ນີ້ ຟ້າລົມມາເນາະ ຫັກໄປເລີຍເນາະ. ຄືໂຕນີ້ເນາະ, ນີ້ໂຕທີ່ຫັກອອກມາເນາະ, ນີ້ ຍອດມັນຫັກອອກມາເລີຍ. ນີ້ ກະເຫຼືອແຕ່ແບບນີ້ນີ້ ນີ້. ແຕ່ວ່າບໍ່ຮູ້ວ່າມັນຈະປົ່ງຂຶ້ນໃໝ່ບໍ່, ແຕ່ວ່າມັນໜ້າຈະບໍ່ສົມບູນແລ້ວ, ຫັກໄປຫຼາຍນີ້. ໂຕນີ້ກໍຫັກ ຫຼັງຈາກຟ້າລົມມາເນາະ, ມັນເຮັດໃຫ້ມັນຫັກລົງເນາະ. ອັນນີ້ວິຖີຊີວິດຄົນບ້ານເຮົາເນາະ, ວິຖີຊີວິດຂອງຄົນບ້ານເຮົາ ຕື່ນເຊົ້າມາກໍແບບນີ້ແຫຼະ, ແບບໜຸ່ມນ້ອຍມາລຽບໆເບິ່ງເນາະ. ໂຕນີ້ຕ້ອງໄດ້ມັດຄືນເນາະທຸກຄົນ, ເຮົາຕ້ອງໄດ້ມັດຄືນ. ລົ້ມໄປຫຼາຍ ແລ້ວກະເຊືອກທີ່ເຮົາມັດນີ້ມັນຈະຫຼຸດອອກເນາະ ຫຼາຍ. ກະເສຍດາຍທຸກຄົນທີ່ວ່າໄປ ເພາະວ່າໝາກແຕງເລີ່ມທີ່ຈະໃຫຍ່ຂຶ້ນ ເລີ່ມໄຕ່ຂຶ້ນ, ແຕ່ວ່າມີຜົນກະທົບຈາກຟ້າລົມ ຟ້າລົມຝົນຕົກໜັກເນາະ, ມີໝາກເຫັບຕົກ. ເຮົາເບິ່ງແຕ່ຮ່ອງທີ່ນ້ຳໄຫຼລົງເນາະ ຕາມນ້ຳຫ້ວຍນີ້, ຝາຍທີ່ເຮົາເຮັດກັ້ນນ້ຳໄວ້ດູດນ້ຳກໍຖືວ່າໄປແລ້ວທຸກຄົນ, ຕ້ອງໄດ້ແປງໃໝ່ເນາະ, ໄປແລ້ວເປັນທີ່ຮຽບຮ້ອຍເນາະ. ຝົນຕົກ ອັນນີ້ອັບເດດເນາະ ໃຫ້ທຸກຄົນເບິ່ງ 2 ອາທິດຜ່ານໄປ ຄືໂຕນີ້ນີ້ຈະໂຊຊັດໂຊເຊເລີຍທຸກຄົນ. ນີ້ເບິ່ງ ປົກກະຕິນີ້ມັນຈະຕັ້ງຂຶ້ນຈະງາມເນາະ, ແຕ່ວ່າເນື່ອງຈາກມີຟ້າລົມມາເຮັດໃຫ້ນ້ຳຂັງແດ່ ແລ້ວກະລົ້ມແດ່ ຄືແບບນີ້ເນາະ. ລົ້ມແດ່ ຫັກແດ່ ກໍເລີຍເປັນແບບນີ້ໄປເລີຍ. ເຮົາເບິ່ງຈົນວ່າບໍ່ເຂົ້າທ່າເລີຍ, ພໍດີນ້ຳຂັງເນາະທຸກຄົນ, ເປັນແບບນີ້ເລີຍ, ໃບມັນຈະຕົກລົງມາເລີຍ. ຫຼັງຈາກທີ່ເຮົາມັດແລ້ວກໍປະໄວ້ເນາະ, ດຽວນີ້ກໍຖືວ່າຄົບ 2 ອາທິດຜ່ານໄປທຸກຄົນ, ເພາະວ່າອາທິດທີສີ່ນີ້ກໍໜ້າຈະເລີ່ມທີ່ຈະອອກດອກມາແລ້ວ, ເລີ່ມທີ່ຈະເປັນໝາກມາແລ້ວເນາະ, ອາທິດທີສີ່ ທີຫ້ານີ້. ເສຍດາຍ ເສຍດາຍເນາະ. ວິທີໃນການມັດ ຫຼືວ່າໃນການຂຶ້ນຮາງຂອງອັນທາງໜຸ່ມນ້ອຍເຮັດຢູ່ນີ້ເນາະ ເຮັດແບບນີ້ນະທຸກຄົນ. ອັນນີ້ຖືວ່າສຳເລັດມາແລ້ວ ກໍມີແຕ່ວ່າເຮົາມາລຽບໆເບິ່ງ ແລ້ວກໍມີຍອດທີ່ມັນປົ່ງອອກມາໃໝ່ ຫຼືວ່າອອກນອກທາງ ເຮົາກໍມາມັດຕື່ມອີກເນາະ ເຮົາກໍມາມັດອີກ ໂດຍສະເພາະເລີຍ ເຮັດອັນນັ້ນໄປເລື້ອຍໆ ເລື້ອຍໆເນາະ. ເຮົາເບິ່ງແຕ່ລະກົກແຕ່ລະຕົ້ນ ມີໃບປົ່ງມາໃໝ່ນະ ຕົວນີ້ກໍຕາຍນະທຸກຄົນ ນີ້ກົກມັນ ກໍຄືຊາຍຈະເປັນແບບນີ້ ເຮົາຕ້ອງໄດ້ມາແກ້ໄຂຄືນນີ້ ບາງອັນມັນຈະຫຼຸດອອກນະ ບາງອັນມັນກໍຈະເປັນແບບນີ້ເນາະ ລົມພັດ ແລ້ວກໍບໍ່ແຂງອີກເນາະ ມັນຈະບໍ່ແຂງອີກ. ບັນຍາກາດຕອນເຊົ້າທຸກຄົນ ມື້ນີ້ກໍຝົນຄືຈະຕົກອີກ ຟ້າຮ້ອງຢູ່ເນາະ ມື້ເຊົ້າ ຖືວ່າບໍ່ໄດ້ຫົດນ້ຳເລີຍ ແຕ່ວ່າຜົນເສຍມັນກໍຄືນ້ຳຫຼາຍເນາະ ແລ້ວກໍເຮັດໃຫ້ບາງຄັ້ງນີ້ເຮັດໃຫ້ມັນເນົ່າເນາະ ກົກມັນເນົ່າ ຮາກມັນເນົ່າ ມັນກໍຕາຍຄືກັນ. ໝາກແຕງ ແຕງກວານີ້ ຖືວ່າເປັນພືດບໍ່ທົນປານໃດເນາະ ຖືກນ້ຳຂັງຫຼາຍໜ້ອຍໜຶ່ງກໍຖືວ່າໄປແລ້ວ. ເລີ່ມງາມໆເນາະ ຂຽວໆເນາະ ຕອນນັ້ນຕັ້ງຂຶ້ນດີຢູ່ ແຕ່ວ່າຝົນຕົກມາເປັນແບບນີ້ເລີຍທຸກຄົນ ນີ້ ໃບມັນຈະຕົກລົງມາເນາະ ກໍມີແຕ່ເຮົາກໍມາລຽບໆເບິ່ງ ແລ້ວກໍມາມັດຄືນເນາະ ຕົວໃດມັນຫັກກໍຕັດອອກໄປເລີຍເນາະ ໃຫ້ປົ່ງໃໝ່ເນາະ. ປົ່ງອາດຈະບໍ່ປົກກະຕິຄືເກົ່າທຸກຄົນ ອາດຈະບໍ່ງາມປານໃດເນາະ ແຕ່ວ່າຕ້ອງໄດ້ຕັດອອກເລີຍເນາະ ຕົວໃດຫັກ. ອັນນີ້ກໍຄືວ່າຕອນເຊົ້າເນາະ ບັນຍາກາດຕອນເຊົ້າ ມາອັບເດດໃຫ້ທຸກຄົນເບິ່ງເນາະ ວ່າຫຼັງຈາກທີ່ເຮົາປູກໄດ້ 2 ອາທິດ ຄົບ ພໍດີຄົບ 2 ອາທິດ ກໍຖືວ່າໃຫຍ່ພໍສົມຄວນເນາະ. ແລ້ວກໍອາທິດທີ 3 ທີ 4 ພຸ້ນແຫຼະເນາະ ກໍເລີ່ມທີ່ຈະໄຕ່ຂຶ້ນ ໄຕ່ຂຶ້ນຕາມເຊືອກໂຕທີ່ເຮົາມັດເນາະ. ເປັນໄດ້ໜຸ່ມນ້ອຍກໍຝາກທຸກຄົນເດີ ກົດໄລ ກົດແຊ ກົດ Subscribe ຫຼືວ່າກົດຕິດຕາມ ເພື່ອທຸກຄົນຈະບໍ່ພາດຄລິບໃໝ່ໆ. ພົບກັນຄລິບໜ້າ.